ມາເດີ ມາເບິ່ງ ຂ້ອຍເຮັດອັນກວນໝາກມ່ວງແລ້ວແລ້ວພີ່ນ້ອງ. ເຫັນບໍ່? ຕັກໃສ່ກັບ ງາມບໍ່? ສີສັນຂອງກວນໝາກມ່ວງຂ້ອຍ. ຂ້ອຍກວນໝາກມ່ວງທີ່ວ່າໝາກມ່ວງຢູ່ໃນຕະຫຼາດນັ້ນເດີພີ່ນ້ອງ. ຕະຫຼາດ ເຮົາເອົາມາແລ້ວເຮົາກໍມາອັນປອກໆ ແລ້ວກໍເອົາຕັ້ງແຕ່ທາງໃນແລ້ວມາບົດ ມາບົດ ບົດໃຫ້ລະອຽດເດີພີ່ນ້ອງ. ບົດ ບົດແລ້ວຈຶ່ງເອົາໄປຕົ້ມ. ໃນນັ້ນ ໃນບົດຫັ້ນກໍບໍ່ໃສ່ນ້ຳຫຼາຍດອກ ເພາະວ່າມັນມີນ້ຳໝາກມ່ວງຫຼາຍແຫຼະ. ເປັນຕາແຊບບໍ່ພີ່ນ້ອງ? ໃນນ້ຳໝາກມ່ວງນັ້ນຫັ້ນນະ ຂ້ອຍກໍຊິເອົາໃສ່ໝາກພ້າວ ແລ້ວກໍເອົາອັນໝາກພ້າວທີ່ວ່າເຂົາເຈົ້າຂູດຢູ່ໃນຖົງຫັ້ນນະ ເອົາມາແລ້ວກໍມາອັນນັ້ນເດີພີ່ນ້ອງ. ເຮົາເອົາໃສ່ອັນບົດເຂົ້າກັນແລ້ວເອົາໃສ່ ເພາະວ່າເວລາເຮົາບົດໝາກມ່ວງຫັ້ນນະ ມັນຢາກອັນ ໝຸ່ນ ມັນໝຸ່ນໂພດ ແລະເວລາເຮົາເອົາເຫຍື່ອຕົວນັ້ນໃສ່ຫັ້ນນະ ມັນກະຊິແບບວ່າ ເຫັນບໍ່? ເອົາມາທາໃສ່ເຂົ້າຈີ່ເນາະ ກິນຕອນເຊົ້າ. ເປັນຕາແຊບເດີພີ່ນ້ອງ. ໃນນີ້ຂ້ອຍກໍກິນບໍ່ ຂ້ອຍກິນບໍ່ເບິດດອກພີ່ນ້ອງ ໂຕກັບໃຫຍ່ນີ້ ຂ້ອຍຊິເອົາໄປວັດ ເຫັນບໍ່? ເປັນຕາແຊບບໍ່? ຊິ ເວລາເຮົາທາໃສ່ເຂົ້າຈີ່ນັ້ນນະ ມັນເປັນຕາແຊບເນາະ. ຍົກໂປ້ເລີຍ ແຊບ. ຄັນເຈົ້າບໍ່ມັກໃສ່ນ້ຳຕານຫຼາຍກໍບໍ່ໃສ່ນ້ຳຕານຫຼາຍເດີ ເຮົາໃສ່ນ້ຳຕານໜ້ອຍໜຶ່ງ ແລ້ວວ່າບາດເຮົາຊິກິນ ຄັນຢາກເຮົາຕື່ມນ້ຳຕານ ເຮົາກໍເອົານ້ຳຕານມາຕື່ມໃສ່ຕ່າງຫາກ. ແຕ່ວ່າໝາກພ້າວນັ້ນນະ ບໍ່ໃສ່ຫຼາຍເດີພີ່ນ້ອງ ໃສ່ໜ້ອຍໜຶ່ງ ເພາະມັນຊິໄປເຮັດໃຫ້ຄວາມສົ້ມຂອງໝາກມ່ວງຫຼຸດລົງຫັ້ນນະ. ຊິ ງາມບໍ່? ເປັນຕາແຊບບໍ່? ໂອເຄ ບາຍບາຍ.